ເຮົາມາເບິ່ງການແຂ່ງຂັນເຕະບານລະຫວ່າງຊ້າງນ້ອຍກັບຊ້າງໃຫຍ່. ຕອນນີ້ຊ້າງນ້ອຍກຳລັງແລ່ນເຂົ້າມາ ແລ່ນເຂົ້າມາ ເຕະຢ່າງແຮງ ແຕ່ວ່າຖືກມືກັບແກ້ເຕະອອກໄປນອກ ບໍ່ໃຫ້ເຂົ້າກວນຢ່າງເດັດຂາດ. ກຳມະການຈັບບານເຂົ້າມາຕັ້ງເຕະລູກໂທດໃໝ່ອີກ. ບາດນີ້ຈະເປັນທີຂອງຊ້າງໃຫຍ່. ຊ້າງໃຫຍ່ວ່າແນວໃດ? ເພາະວ່າຊ້າງນ້ອຍເຕະບໍ່ເຂົ້າ, ຊ້າງໃຫຍ່ຕ້ອງເຕະເຂົ້າໄດ້ຢ່າງແນ່ນອນ. ຊ້າງໃຫຍ່ແລ່ນເຂົ້າມາ ແລ່ນເຂົ້າມາ ແລ່ນເຂົ້າມາ ເຕະເຂົ້າບໍ່ຊິໂກນ. ກຳມະການຈັບບານເຂົ້າມາຕັ້ງລູກໂທດໄວ້ອີກ ເພື່ອໃຫ້ຊ້າງນ້ອຍໄດ້ເຕະ. ຊ້າງນ້ອຍວ່າ ອຸ້ຍ ຂອງງ່າຍໆ ເມື່ອກີ້ຂ້ອຍເຕະບໍ່ເຂົ້າ ບາດນີ້ຂ້ອຍເຕະເຂົ້າຢ່າງແນ່ນອນ. ຂອງຈິດຈອຍວ່າຊັ້ນ. ຊ້າງນ້ອຍແລ່ນເຂົ້າມາ ແລ່ນເຂົ້າມາ ແລ່ນເຂົ້າມາຢ່າງໄວວາ ແລ່ນເຂົ້າມາ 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 ເຕະ ໂອ້ ບໍ່ຊິໂກນຊ້ຳເນາະພີ່ນ້ອງ. ອັນນີ້ກ່ອນ